ຮັລໂຫຼ ສະບາຍດີຕອນເຊົ້າທຸກຄົນ. ມື້ນີ້ຊິມາອັບເດດບ້ານຢູ່ໂຄກແຮ່ເນາະທຸກຄົນ. ມື້ນີ້ຊິມາອັບເດດຊີວິດປະຈຳວັນຢູ່ນີ້ເນາະ. ກະບໍ່ໄດ້ລົງຄລິບອີ່ຫຍັງດົນ ຕັ້ງແຕ່ກັບຈາກອົດສະຕຣາລີ ແລ້ວກະມີພາລະກິດຫຼາຍອັນເນາະ ຕ້ອງມາດູແລແມ່ແດ່ ແລ້ວກະມີວຽກຫຼາຍອັນຫຼາຍຢ່າງຕ້ອງເຮັດຕ້ອງທຳ ກໍເລີຍແບບວ່າບໍ່ມີເວລາໄດ້ເຮັດຄລິບເລີຍຊ່ວງນີ້ນະ. ມື້ນີ້ຊິມາອັບເດດເນາະ ຊິມາອັບເດດເບິ່ງເຂົາເຈົ້າເຮັດເຮືອນຢູ່ໂຄກແຮ່ ເຂົາເຈົ້າເຮັດກຳບອກກຳແພງຫຍັງຫັ້ນນະ ເປັນຈັ່ງໃດ ດຽວໄປລົມກັນຕື່ມກັນແລ້ວກັນເນາະທຸກຄົນ. ອັນນີ້ກໍຄືຮ້ານອາຫານປະຈຳບ້ານໂຄກແຮ່ເນາະ. ອັນນີ້ກໍຄືຕະຫຼາດບ້ານໂຄກແຮ່ເນາະທຸກຄົນ ນີ້ນະ. ມາມີນະ ເອົາໂຈກເອົາເດີ. ຮະ ເອົາໂຈກຫວາ? ແມ່ ໃຫ້ເພິ່ນໃສ່ໄຂ່ຕື່ມໃຫ້ແດ່ເດີ. ເອົາຜັກຊີເລີຍຫວາ ຫຼືວ່າເອົາໃສ່ຖ້ວຍ? ເອົາລູກ ມັກແນວໃດກໍເອົາໃສ່ຕົວະ ມັນມີແຕ່ໝີ່ ມັນຊິແຊບບໍ່ລະ? ນີ້ ຫື? ໂຕຂະໜົມໂຕສີມ່ວງນຳ ໂຕສີເຫຼືອງນຳ. ມາເບິ່ງສວນເອດີ ປູກໝາກອຶໝາກອວບຢູ່ນີ້. ວ້າວ ແຄມຂອງ. ຮະ ໃສໝາກອຶນ້ອຍ? ໂອ້ຍ ໝາກອຶນ້ອຍ ເປັນບັກຫຼາຍເລີຍ. ອຸ້ຍ ອັນນີ້ແຮ່ງນ້ອຍ ຍັງບໍ່ທັນໄດ້ເປັນຫຍັງອອກເລີຍ. ໂອ້ ນີ້ເດ້ ເດ້ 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 ນາ ເດ້ ເດ້ ເດ້. ນີ້ທຸກຄົນ ນາຊິມາພາທຸກຄົນມາເບິ່ງເດີ. ນີ້ວ່ານີ້ກໍມີ ເລີຍ. ໂອ້ ໂອ້ ເມື່ອກີ້ນາເຫັນອັນນັ້ນນ້ອຍໆ ໂຕສີແດງນັ້ນນີ້. ນາທຸກຄົນ ນາຊິມາພາເບິ່ງແຖວໆນີ້ ມີໂຄດຫຼາຍເລີຍ. ອຸ້ຍ ມານີ້ ອັນນີ້ບັກຫຼາຍ ອັນໂຕສີແດງໆ ຫັ້ນນະ. ໂຕອີ່ຫຍັງ? ໂຕອີ່ຫຍັງອັນນີ້? ມັນມາກັດ. ທຸກຄົນ ນີ້ມາເບິ່ງນີ້ແມະ ໂຄດຫຼາຍເລີຍ. ນີ້ ເອີ ກຳລັງເປັນໝາກນ້ອຍໆ ນ້ອຍໆ ດອກລອງເນາະ. ນີ້ ທາງທີ່ລົງມາ ທາງຊາວບ້ານລົງ ເດັກນ້ອຍບ້ານນອກເຂົາເຈົ້າເຮັດໄດ້ເລີຍນະ. ໂອ້ ລະວັງແກ້ວເດີ. ເຂົາເຈົ້າຖິ້ມຂີ້ເຫຍື້ອໃສ່ຕອນນັ້ນ ເຂີນເລີຍ. ມື້ນີ້ກໍຊິພາທຸກຄົນມາອັບເດດເບິ່ງເນາະ. ຊ່ວງນີ້ຫາຍໜ້າຫາຍຕາໄປຈາກຢູທູບເລີຍເນາະ ກໍຕ້ອງຂໍໂທດຂໍອະໄພເດີ ເພາະວ່າຊ່ວງນີ້ນະມັນຫຍຸ້ງອີ່ຫຼີເນາະ. ນັບແຕ່ວ່າກັບມາຈາກປະເທດອົດສະຕາລີ ກະກັບມາຮອດບ້ານຮອດເຮືອນ ກະຖືວ່າຫຍຸ້ງຍາກທັງຄອບຄົວ ແລະ ການງານທຸກຢ່າງເລີຍທຸກຄົນ. ຕອນນີ້ ມື້ນີ້ເອງກໍຊິພາທຸກຄົນໄປອັບເດດເນາະ ເພາະວ່າມື້ນີ້ກໍຊິຣີໂນເວດບ້ານອີກຫຼັງໜຶ່ງເນາະ ຢູ່ໃກ້ໆກັນນີ້ແຫຼະ ຊິຣີໂນເວດແປງໃໝ່ ແລ້ວຈະໃຫ້ຄົນເຊົ່າເນາະ. ຕອນນີ້ກຳລັງຊິປ່ຽນອາຊີບໃໝ່ແລ້ວ ຈາກອາຊີບແມ່ຄ້າທຸລະກິດອື່ນໆເນາະ ຈະປ່ຽນມາເປັນເຮັດທຸລະກິດກ່ຽວກັບບ້ານ ແລະ ທີ່ດິນແບບເຕັມຮູບແບບເນາະ. ເມື່ອກ່ອນກໍເຮັດຢູ່ເນາະ ແຕ່ກໍບໍ່ໄດ້ແບບລົງເລິກນະ ບາດນີ້ຊິມາເຮັດແບບຈິງຈັງເລີຍເນາະ ເປັນອະສັງຫາລິມະຊັບເນາະ. ຊິຣີໂນເວດບ້ານໃຫ້ຄົນເຊົ່າ ເຮັດບ້ານໃຫ້ຄົນເຊົ່າ ແປງເຮືອນໃຫ້ຄົນເຊົ່າໄປຈັ່ງຊັ້ນໄປເນາະທຸກຄົນ ຈະໄດ້ມີເວລາມາເຮັດຄລິບວິດີໂອນັ້ນເອງເນາະ. ມື້ນີ້ຊິມາແປງເຮືອນຫຼັງນ້ອຍຢູ່ຂ້າງຮ້ານອາຫານນີ້ແຫຼະທຸກຄົນ. ເຜື່ອວ່າມີຄົນສົນໃຈຢາກເຊົ່າເນາະ ມັນກໍບໍ່ໄດ້ເປັນບ້ານຫຼັງໃຫຍ່ຫັ້ນນະ ບ້ານຫຼັງນ້ອຍ ແລ້ວກໍສະດວກໃຫ້ແກ່ຄອບຄົວນ້ອຍ ຫຼືວ່າບຸກຄົນທີ່ມາພັກອາໄສເນາະ. ເດ້ ບ້ານຫຼັງນີ້ແຫຼະ ຊິຣີໂນເວດນະທຸກຄົນ ດຽວໄປເບິ່ງນຳກັນເດີ. ພັງຫຼາຍສົມຄວນແລ້ວ ຕ້ອງໄດ້ແປງ ຕ້ອງໄດ້ແປງ ຕ້ອງໄດ້ແປງຫຼາຍພໍສົມຄວນເນາະທຸກຄົນ. ເຖິງຊິເປັນຫຼັງນ້ອຍໆ ແຕ່ວ່າຖ້າຢາກໃຫ້ເປັນທີ່ສະດວກສະບາຍ ແລ້ວກະໜ້າຢູ່ໜ້າອາໄສຫັ້ນນະ ກໍຕ້ອງໄດ້ປັບປ່ຽນຫຼາຍພໍສົມຄວນເລີຍທຸກຄົນເນາະ. ດຽວຊິພາໄປເບິ່ງແຕ່ລະບ່ອນ. ຕອນນີ້ເຄື່ອງກໍ່ສ້າງເອົາເຂົ້າມາເຕັມແລ້ວທຸກຄົນ ເຕັມຫ້ອງ ເຕັມເຮືອນແລ້ວເນາະຕອນນີ້ເນາະ. ດຽວພາໄປເບິ່ງເດີວ່າເປັນຫຍັງຈຶ່ງຕ້ອງແປງເຮືອນຫຼັງນີ້. ມັນກະເບິ່ງທາງນອກມັນກະດີຢູ່ແລ້ວ ມັນກະງາມຢູ່ແລ້ວນະ ແລ້ວເປັນຫຍັງຈຶ່ງຕ້ອງແປງເນາະ. ດຽວຊິໄປເບິ່ງວ່າເປັນຫຍັງ ຈຸດດີຈຸດອ່ອນມັນຄືຈັ່ງໃດເນາະ ແລ້ວເປັນຫຍັງ ຈຳເປັນຫຍັງຕ້ອງແປງເຮືອນຫຼັງນີ້ເນາະ. ດຽວໄປເບິ່ງກັນເນາະ. ອັນນີ້ກໍຈະເປັນພາຍໃນຫ້ອງ ຫ້ອງຮັບແຂກ ຫ້ອງໂຖງເນາະທຸກຄົນ. ຈະມີຫ້ອງນອນນີ້ເນາະ ແລ້ວກະມີຫ້ອງນ້ຳ ແລ້ວກະມີຫ້ອງນອນອີກຫ້ອງໜຶ່ງ ອັນນີ້ເປັນຫ້ອງນອນໃຫຍ່ເນາະ. ຖືວ່າເພພັງຫຼາຍແລ້ວເນາະ ຕ້ອງໄດ້ແປງ ຄັນບໍ່ແປງກໍບໍ່ໄດ້ເນາະ ໃຊ້ການບໍ່ໄດ້ເນາະທຸກຄົນ. ນີ້ກໍຊິໄດ້ແປງໃໝ່ໝົດເລີຍນີ້ນະເນາະ ແລະທີ່ສຳຄັນເຮືອນຫຼັງນີ້ນະ ບໍ່ມີເຮືອນຄົວເນາະ ສະນັ້ນຈະຕ້ອງໄດ້ແປງ ເຈາະທຸບຝາໂຕນີ້ອອກ ແລ້ວກໍມາເຮັດເຮືອນຄົວໃສ່ທາງດ້ານນອກນີ້ເນາະ. ນີ້ກໍຈະແປງເປັນຫ້ອງເຮືອນຄົວເນາະ ອັນນີ້ ແລ້ວກໍນີ້ກໍຈະເປັນຫ້ອງຮັບແຂກເນາະ ບໍ່ ເພດານເພພັງໝົດແລ້ວເນາະທຸກຄົນເນາະ. ອັນນີ້ເພດານ ແລ້ວກໍອອກມາດ້ານນອກນີ້ ເຮົາກໍຈະແປງ ອັນນີ້ເປັນບ່ອນຈອດລົດເນາະ ເພາະວ່າເຮືອນບໍ່ມີບ່ອນຈອດລົດ ກໍຈັກຊິວ່າຈັ່ງໃດເນາະທຸກຄົນເນາະ. ອັນນີ້ບ່ອນຈອດລົດເດ້ ເຂົາເຈົ້າແປງໂຕນີ້ ເອົາເກາະຫ້ອງຄົວອອກໄປໂຕນີ້ເນາະ. ໃນບໍລິເວນໜ້າບ້ານເນາະທຸກຄົນເນາະ. ອັນນີ້ຊື້ເຄື່ອງມາຕື່ມເນາະ ຊື້ເຄື່ອງມາຕື່ມ ເອົາໃສ່. Oh, hello. I go to the gym. If I'm not back by 5:30, okay, do you go and pick up Mina from school? Yeah, just message me if you not go. What time now? 10. What time now? Just after 3. 3:10. After 3. 3:15. ຫຼັງຈາກຣີໂນເວດແລ້ວເນາະ ກໍຈະໄດ້ໜ້າຕາປະມານນີ້ເນາະທຸກຄົນເນາະ. ດຽວຊິພາເຂົ້າໄປເບິ່ງທາງດ້ານໃນກໍແລ້ວກັນເນາະ. ເຫັນບໍ່? ຢູ່ທີ່ນີ້ກໍຈະເປັນບ່ອນຈອດລົດເນາະ. ທາງດ້ານຫຼັງກໍຈະເປັນມີບ່ອນເຮັດສວນໄດ້ເນາະ. ໂຕນີ້ກໍຈະຍ່າງຂຶ້ນມາທີ່ນີ້ ດຽວຊິພາຂຶ້ນໄປເບິ່ງທາງດ້ານໃນເລີຍເດີເນາະ. ໂອເຄ ທາງດ້ານລ່າງກໍຈະມີລະບຽງສຳລັບນັ່ງຫຼິ້ນເນາະ ນັ່ງຫຼິ້ນ ນັ່ງຊົມວິວທິວທັດຢູ່ທີ່ນີ້ໄດ້ເນາະ. ອັນນີ້ທາງດ້ານໜ້າລະບຽງ. ບາດນີ້ດຽວເຮົາເຂົ້າໄປເບິ່ງທາງດ້ານໃນກໍແລ້ວກັນເນາະ. ທາງດ້ານໃນກໍຈະປະມານນີ້ນະທຸກຄົນ. ອັນນີ້ຈະເປັນຫ້ອງຮັບແຂກເນາະ ຫ້ອງຄົວເນາະ. ອັນນີ້ກໍຄືຫ້ອງຄົວເນາະທຸກຄົນເນາະ. ຫ້ອງຄົວກໍສາມາດເບິ່ງວິວອອກໄປ ລ້າງຖ້ວຍລ້າງບ່ວງ ເຫັນວິວທາງດ້ານໜ້າເນາະ. ແລ້ວກໍຈະເປັນດ້ານຂ້າງເນາະ ແລະ ອັນນີ້ກໍຈະເປັນທາງຫຼັງບ້ານເນາະ ອອກໄປຕາກເຄື່ອງຕາກຂອງອີ່ຫຍັງ ເຮັດສວນທາງຫຼັງບ້ານໄດ້ເນາະທຸກຄົນເນາະ. ນີ້ທາງຫຼັງບ້ານ. ດຽວອັດກ່ອນຈະເລີຍ ແລ້ວເຮົາຊິເຂົ້າໄປເບິ່ງຫ້ອງນອນກໍແລ້ວກັນ. ຫ້ອງນອນກໍຄື ນີ້ເປັນຫ້ອງນອນໜຶ່ງເນາະ. ຫ້ອງນອນໜຶ່ງກໍຈະມີປະຕູໜ້າຕ່າງ ສາມາດຊົມວິວໄດ້ທັງສອງຟາກເລີຍເນາະ. ປະຕູປ່ອງຢ້ຽມບານໃຫຍ່ດີເນາະ. ຕົວນີ້ກໍຈະເປັນຫ້ອງນອນໜຶ່ງເນາະ. ອອກໄປຈາກຫ້ອງນອນໜຶ່ງ ນີ້ກໍຈະເປັນຫ້ອງນອນສອງ. ຫ້ອງນອນສອງກໍມີປະຕູປ່ອງຢ້ຽມທັງສອງດ້ານເຊັ່ນດຽວກັນເນາະ, ແຕ່ຫ້ອງນີ້ຈະເຫັນວິວທາງດ້ານຫຼັງບ້ານເນາະ. ອັນນີ້ເປັນຫ້ອງນອນສອງເນາະ. ອັນນີ້ກໍອອກໄປທີ່ຫ້ອງຮັບແຂກນັ້ນເອງເນາະທຸກຄົນ. ຫ້ອງຮັບແຂກກໍເປັນໂຖງໃຫຍ່ເນາະ, ມີແອໃຫ້ເດີທຸກຄົນ, ມີແອໃຫ້ໜ່ວຍໜຶ່ງ. ແລ້ວສ່ວນຫ້ອງນ້ຳກໍຈະຢູ່ຈຸດນີ້ເລີຍເນາະ, ຫ້ອງນ້ຳກໍຈະມີນ້ຳຮ້ອນນ້ຳອຸ່ນໃຫ້ເນາະ. ສຳລັບເຮືອນເຮົາຍັງບໍ່ທັນໄດ້ອະນາໄມລະອຽດເທື່ອເນາະ, ຫາກະແປງແລ້ວ ຫາກະຣີໂນເວດ ທາສົມທາສີ ຍັງບໍ່ທັນໄດ້ອະນາໄມແບບລະອຽດເທື່ອເດີ. ໃຊ່ນະ ຂ້ອຍມັກຫຼາຍເຮືອນຄົວທຸກຄົນ, ເຮືອນຄົວນີ້ເຫັນບໍ່? ຄັກ. ສຳລັບຄອບຄົວນ້ອຍນະຢູ່ນີ້ ໂອ້ ພໍດີຄັກເລີຍເນາະ. ສຳລັບຫຼັງບ້ານກໍກວ້າງຂວາງເນາະ, ສາມາດໃຊ້ປະໂຫຍດອື່ນໄດ້ ຫຼືຈະເຮັດສວນຄົວກໍໄດ້ເນາະ. ບ່ອນຈອດລົດກະກວ້າງຂວາງດີເນາະ, ທາງໜ້າບ້ານກະຍັງກວ້າງຢູ່, ສາມາດຈອດລົດໄດ້ຫຼາຍຄັນພໍສົມຄວນເນາະ. ສຳລັບຜູ້ທີ່ມີລົດ ມີພາຫະນະກະໝົດຫ່ວງເລີຍເນາະ. ຕິດຖະໜົນຄອນກຣີດເນາະ, ເຫັນບໍ່? ອັນນີ້ກໍຈະເປັນບໍລິເວນໜ້າບ້ານ. ສຳລັບເຮືອນຫຼັງນີ້ເນາະ ມີຢູ່ສອງຫ້ອງນອນ, ໜຶ່ງຫ້ອງນ້ຳ, ໜຶ່ງຫ້ອງຄົວ, ໜຶ່ງຫ້ອງຮັບແຂກ, ແລະ ມີກາລາບ່ອນຈອດລົດເນາະ, ແລ້ວກະຢູ່ເດີ່ນບ້ານກວ້າງຂວາງ ສາມາດຈອດລົດໄດ້ອີກຫຼາຍໆຄັນ. ເຄື່ອງປະກອບກໍຈະມີແອເຢັນໃຫ້ໜຶ່ງໜ່ວຍເນາະ, ມີເຕົາແກັສສຳລັບເຮັດຢູ່ເຮັດກິນ, ມີຖັງເກັບນ້ຳ ແລ້ວກະມີປ້ຳນ້ຳໃຫ້ພ້ອມເນາະ. ນອກຈາກນັ້ນກໍຍັງມີເຄື່ອງໃຊ້ໃນເຮືອນຄົວຈຳນວນໜຶ່ງເນາະທີ່ຈຳເປັນ, ແລ້ວກໍຈະມີໂຕະຕັ່ງນັ່ງຢູ່ທາງນອກໃຫ້ສອງຊຸດເນາະ. ເຮືອນຫຼັງນີ້ແມ່ນຕັ້ງຢູ່ບ້ານໜອງບົວທອງເໜືອ ເມືອງສີໂຄດ ນະຄອນຫຼວງວຽງຈັນເນາະ. ສະຖານທີ່ແມ່ນຕັ້ງຢູ່ໃກ້ກັບບັນດາສູນການຄ້າຕ່າງໆ, ໂຮງໝໍ, ໂຮງຮຽນ, ຮ້ານອາຫານ, ຕະຫຼາດ, ຮ້ານສະດວກຊື້, ເໝາະໃນການຢູ່ອາໄສເປັນຢ່າງຍິ່ງເນາະ. ບໍ່ໄກຈາກອະນຸສາວະລີປະຕູໄຊ, ສູນການຄ້າພາກຊັນ, ວຽງຈັນເຊັນເຕີ, ຕະຫຼາດເຊົ້າຊອບປິງມໍ ຫຼືວ່າຕະຫຼາດກາງຄືນ, ສູນການຄ້າຊັງຈຽງ, ປະມານພຽງແຕ່ 4 ກິໂລແມັດເທົ່ານັ້ນເນາະ. ຢູ່ຫ່າງໄກສະຖານທີ່ທີ່ສຳຄັນໆຕ່າງໆນະ ພຽງແຕ່ 3-4 ກິໂລເທົ່ານັ້ນເນາະ. ຖືວ່າເປັນທຳເລທີ່ສຸດຍອດ, ໜ້າຢູ່ໜ້າອາໄສແທ້ໆເລີຍທຸກຄົນ. ລາຄາເຊົ່າບ້ານຫຼັງນີ້ເນາະ, ລາຄາທີ່ພວກເຮົາໃຫ້ເຊົ່າບ້ານຫຼັງນີ້ກໍບໍ່ແພງເນາະ, ສົມທຽບໃສ່ລາຄາຄ່າເຊົ່າໃນບໍລິເວນນີ້ເນາະ, ກໍຖືວ່າຖືກສຸດໆແລ້ວເນາະ, ອາທິດລະ 100 ໂດລາເນາະ ຫຼືວ່າເທົ່າກັບ 400 ໂດລາຕໍ່ເດືອນເທົ່ານັ້ນເນາະທຸກຄົນເນາະ. ຖ້າທ່ານໃດສົນໃຈກໍຢ່າລືມຕິດຕໍ່ສົ່ງຂໍ້ຄວາມເຂົ້າມາໄດ້ຕາມໂທລະສັບ ຫຼື ວັອດແອັບ ຫຼືຈະຕິດຕໍ່ທາງເຟສບຸກ ຫຼືທາງຢູທູບຂອງຊ່ອງນາວອິນລາວ ຫຼືຊ່ອງນີນີວິຖີລາວກໍໄດ້ເນາະ.